ສະບາຍດີກັນອີກເຊັ່ນເຄີຍເນາະ, ກະມື້ນີ້ກະມາຢູ່ກັບສະເປັກ TRCS ກັນອີກເຊັ່ນເຄີຍ. ໃນມື້ນີ້ ສະເປັກ TR ຂໍເວົ້າກ່ອນເນາະ, ສະເປັກ TR ປົກກະຕິເຮົາເປີດຊ່ອງມານີ້ຈະເຈີແຕ່ໜ້າເກມ ROV ແມ່ນບໍ່? ແຕ່ວ່າມື້ນີ້ເຮົາຈະມາສອນການປ່ຽນຊື່ຢູ່ໃນເຟສບຸກນັ້ນເອງເນາະ. ຖືວ່າເຟສທີ່ເຮົາຈະມາປ່ຽນກໍເປັນເຟສຂອງແມ່ຂ້ອຍເອງເນາະ, ຖືວ່າບໍ່ຢາກໃຫ້ເບິ່ງໜ້າປານໃດ. ກໍກົດມາທີ່ໂຕນີ້ເນາະ, ຕາມທີ່ຮູບອັນນີ້ເລີຍ, ຕາມທີ່ເຮົາໝູນໆຢູ່ນີ້ເນາະ, ມັນຈະເປັນສາມຂີດຢູ່ດ້ານຂວາມືທາງເທິງເນາະ. ກົດເຂົ້າມາ, ໂອເຄ, ເລື່ອນໄປ, ເລື່ອນໄປແລ້ວເຮົາກໍຈະໄປຫາຕັ້ງຄ່າບັນຊີຜູ້ໃຊ້ເນາະ. ນີ້ ຢູ່ນີ້ນີ້ເອງ, ກົດເຂົ້າໄປເລີຍ. ແລ້ວກະມັນຈະມາຢູ່ໜ້ານີ້, ເຮົາກໍຈະກົດເຂົ້າໄປຄຳວ່າທົ່ວໄປ ຫຼືວ່າຢູ່ອັນທີໜຶ່ງນັ້ນເອງ. ກົດເຂົ້າມາເລີຍ. ໂອເຄ, ເຮົາມາຢູ່ທີ່ໜ້ານີ້ ແລ້ວເຮົາຈະເຫັນຄຳວ່າຊື່ເນາະ, ຊື່, ກົດເຂົ້າໄປໄດ້ເລີຍ. ໂອເຄ, ຊື່ແມ່ນບໍ່? ເຮົາສາມາດປ່ຽນໄດ້. ສົມມຸດວ່າຈະໃສ່ CHAN. ໂອເຄ, ປ່ຽນເປັນປະມານແບບນີ້ເນາະ. ກົດເຂົ້າໄປ. ນີ້ ມັນຈະໃຫ້ມີຄຳວ່າໃສ່ລະຫັດເນາະ, ນີ້ນະ. ໂປດຊາບ, ເຈົ້າຈະບໍ່ສາມາດປ່ຽນຊື່ໄດ້ 60 ວັນ. ນອກຈາກນີ້, ໃນການບັນທຶກການຕັ້ງຄ່ານີ້, ໂປດປ້ອນລະຫັດຜ່ານເຟສບຸກຂອງເຮົາ. ຖືວ່າເຮົາບໍ່ຈື່ເນາະ, ລະເຮົາບໍ່ຮູ້ລະຫັດຜ່ານເຟສຂອງແມ່ເຮົາກະຈະບໍ່ອັນນັ້ນ, ຈະບໍ່ສາມາດປ່ຽນໄດ້. ຖືວ່າໃຜມີລະຫັດຜ່ານກະກົດເຂົ້າໄປເລີຍ, ແລ້ວກະເປັນຊື່ຂອງຕົວເອງ. ໂອເຄ, ຖືວ່າກົດເຂົ້າໄປຫັ້ນກະຈະປ່ຽນເປັນຊື່ໃໝ່ເລີຍເນາະ. ໂອເຄ, ກໍຂໍຈົບຄລິບກັນໄປສຳລັບຄລິບນີ້. ເປັນຈັ່ງໃດກໍຝາກກົດໄລ, ກົດຊັບສະໄຄຣບ໌, ກົດຕິດຕາມແດ່ເດີ. ບາຍບາຍ.